ສະບາຍດີພີ່ນ້ອງ FC ຝັ່ງລາວ ແລະ ຝັ່ງໄທ. ມື້ນີ້ບັນຍາກາດກະດີຢູ່ພີ່ນ້ອງ ຝົນຕົກພີ່ນ້ອງເອີຍ. ບັນຍາກາດ ໂອ້ຍ ສຸດຍອດເລີຍພີ່ນ້ອງເອີຍ. ອັນນີ້ໄມ້ໄຟລ້ຽງນ້ອງພີ່ນ້ອງ ເຈົ້າເພິ່ນປູກເນາະ. ແຕ່ວ່າຊົນເຜົ່າກະໂດນີ້ ຝົນຕົກແບບນີ້ນີ້ ບໍ່ໄດ້ໄປໃສເດ້ພີ່ນ້ອງເອີຍ. ເຂົາເຈົ້ານັ່ງເວົ້າພື້ນຫຼາຍຄົນພີ່ນ້ອງ. ມາພີ່ນ້ອງ ຕິດຕາມຊົມນຳກັນເລີຍ. ນີ້ພີ່ນ້ອງເອີຍ ລົງ ບໍ່ມີວຽກບໍ່ມີງານພີ່ນ້ອງ ເວົ້າພື້ນ ເຈົ້າໄດ້ເຂົ້າຊ່ຳໃດ ເຈົ້າໄດ້ກ່ຽວເຂົ້າຫຼາຍຊ່ຳໃດ. ນີ້ແຫຼະວິຖີຊີວິດຊົນເຜົ່າພີ່ນ້ອງ ບໍ່ມີວຽກບໍ່ມີງານ. ນັ່ງເວົ້າພື້ນເວົ້າແຜ່ນ. ຫຼາຍຄົນ. ນີ້ແມ່ນວິຖີຊີວິດຊົນເຜົ່າເດີພີ່ນ້ອງເດີ. ຊົນເຜົ່າກະໂດນີ້ແບບນີ້ພີ່ນ້ອງເອີຍ. ຄັນວ່າມີເວລາວ່າງໆ ກະເຂົາເຈົ້າມັກເຮັດກິນພີ່ນ້ອງ ພາເຮັດກິນອາຫານ ແລ້ວກະພາກັນກິນ. ແຕ່ວ່າມື້ນີ້ຫັ້ນ ນັ່ງເວົ້າພື້ນແຜ່ນພີ່ນ້ອງເອີຍ ບໍ່ໄດ້ເຮັດກິນຫຍັງເນາະ. ໂອ້ ວິຖີຊີວິດຊົນເຜົ່າກະໂດແຕກຕ່າງເດີພີ່ນ້ອງເດີ. ບັນຍາກາດຝົນຕົກກໍແບບນີ້ແຫຼະ ບໍ່ໄດ້ໄປວຽກໄປງານພີ່ນ້ອງ. ຝົນຕົກນິບໆ ຍັບໆ ແບບນີ້ແຫຼະ ຝົນຕົກລິນພີ່ນ້ອງເອີຍ. ບັນຍາກາດ ໂອ້ໂຕ. ຄັກຫຼາຍພີ່ນ້ອງ ແຕ່ວ່າງົວຄວາຍນີ້ຍາມນີ້ນີ້ບໍ່ໄດ້ອຶດຫຍ້າກິນພີ່ນ້ອງເອີຍ. ຂຽວງາມຫຍ້າກໍໄດ້ ຝົນຕົກລິນແບບນີ້. ເອົາ ຂໍຂອບໃຈເດີພີ່ນ້ອງທີ່ໄດ້ຕິດຕາມຊົມບັນຍາກາດ. ໂອ້ ຕິບເຂົ້າກໍຫຼາຍເດີພີ່ນ້ອງເດີ. ນີ້ຕິບເຂົ້ານີ້ ເຈົ້າຂາຍຕິບເຂົ້ານີ້ພີ່ນ້ອງເອີຍ ໜ່ວຍໜຶ່ງ 200,000 ກີບພີ່ນ້ອງ. ງາມພີ່ນ້ອງເອີຍ ຕິບເຂົ້ານີ້ງາມ. ນີ້ພີ່ນ້ອງເອີຍ ວິຖີຊີວິດຊົນເຜົ່າກະໂດ ຝົນຕົກລິນພີ່ນ້ອງ ຕົກລິນກໍພາກັນກິນເຂົ້າສາມັກຄີນີ້ ເບິ່ງກິນເຂົ້າປຽກພີ່ນ້ອງເອີຍ ກິນເຂົ້າປຽກມື້ນີ້ ພີ່ນ້ອງທ່ານ ເຮັດເຂົ້າປຽກ ກິນເຂົ້າສາມັກຄີ. ນີ້ເບິ່ງພີ່ນ້ອງ ເປັນຈັ່ງໃດ ແຊບບໍ່? ນີ້ແຫຼະ ແມ່ຄົວນີ້ ເຮັດເຂົ້າປຽກນີ້ ແຊບພີ່ນ້ອງ. ກິນມ່ວນພີ່ນ້ອງເອີຍ ບໍ່ມີວຽກບໍ່ມີງານ. ນີ້ເດັກນ້ອຍພາກັນກິນ. ນີ້ແຫຼະວິຖີຊີວິດຊົນເຜົ່າກະໂດພີ່ນ້ອງ. ກິນສາມັກຄີກັນພີ່ນ້ອງເອີຍ. ອອກເງິນກັນ ແລ້ວກະຊື້ໄກ່ ຊື້ເຂົ້າປຽກ ແລ້ວກະມາຕົ້ມກິນນຳກັນແບບນີ້ແຫຼະ. ເປັນຈັ່ງໃດອ້າຍ? ແຊບບໍ່? ແຊບ. ອໍ ແຊບເນາະ. ເຈົ້າໃຫ້ຂອງກິນອະຮ່ອຍ. ອອກເງິນຜູ້ໜຶ່ງເທົ່າໃດ? ໄດ້ບໍ່ຜູ້ລະ 50 ພັນບໍ່? ອໍ ນີ້ແຫຼະພີ່ນ້ອງເອີຍ ອອກເງິນກັນເດີພີ່ນ້ອງເດີ ແລ້ວກະຊິເຮັດເຂົ້າປຽກພີ່ນ້ອງເອີຍ ກິນສາມັກຄີກັນມ່ວນພີ່ນ້ອງ ຫຼາຍຄົນນີ້ມ່ວນ ຄັນວ່າກິນບໍ່ຫຼາຍຄົນກໍບໍ່ມ່ວນພີ່ນ້ອງເອີຍ. ວິຖີຊີວິດຊົນເຜົ່ານີ້ມັກຫຼາຍຄົນກິນເຂົ້ານຳກັນນີ້ພີ່ນ້ອງ ຄັກເດ້ພີ່ນ້ອງເອີຍ. ເອົາ ຂອບໃຈຫຼາຍເດີພີ່ນ້ອງ FC ທຸກທ່ານເນາະ ທີ່ໄດ້ຕິດຕາມຊົມຊ່ອງຢູທູບບ່າວງຸຍວິໄລ. ອັນນີ້ແມ່ນຖ້ວຍບ່າວງຸຍເອງເດີ ຕົວນີ້ເດີ ຄົນລະຖ້ວຍເລີຍພີ່ນ້ອງເອີຍ ມື້ນີ້ ໂອ້ຍ ສຸດຍອດ ສຸດຍອດ. ເອົາ ຂອບໃຈຫຼາຍ ຂອບໃຈຫຼາຍ. ອັນນີ້ບໍ່ເຈົ້າຂອງຕິບນີ້ ໜ່ວຍໜຶ່ງເທົ່າໃດເຈ້? ໜ່ວຍໜຶ່ງ 2 ແສນ ອ້າຍເອີຍ. ໂອ້ ຊື້ຊ່ອຍແດ່ເດີ. ອັນນີ້ຕິບເຂົ້ານີ້ບໍ່ແພງ ຂາຍເລ ຂາຍເລ ຮັບປະກັນ 2 ປີ. ສານເອງບໍ່ ຫຼືວ່າຊື້ຕໍ່? ຊື້ຕໍ່ ບໍ່ໄດ້ວ່າຕົວະອ້າຍ. ອໍ ຊື້ຕໍ່ ຂ້ອຍຊື້ 150,000 150,000 ຂາຍ 200,000 ກຳໄລ 50 ພັນ. ແມ່ນ. ໂອ້ 50 ພັນກັບຄ່ານ້ຳມັນອີກແຫຼະ ບໍ່ນັບຄ່ານ້ຳມັນ. ໂອ້ ນີ້ພີ່ນ້ອງເອີຍ ຄົນແຫ່ເຂົ້າມາຊື້ຕິບເຂົ້າ ຍັງຫຼາຍຄົນ. ຫຼາຍຄົນແຫ່ເຂົ້າມາພີ່ນ້ອງເອີຍ ມາຊື້ຕິບເຂົ້າເຈ້ເພິ່ນນີ້. ໂອ້ ງາມໄດ໋ຕິບເຂົ້າ.